ມາ ຈັ່ງໃດ ລົງມາແດງໄດ້ບໍ່? ຖ້າວ່າຂາຍກະ ໂອ້ໂຫ ທຸກຄົນເນາະ ຍັງເປັນແນວໂນ້ມຂາລົງເນາະ. ປ້າ ທະລຸເລີຍບາດນີ້ເນາະ. ໂອ້ ວິນໂຄດງາມເລີຍຈ້ະ. ປ້າ ທຸກຄົນເນາະ. ເອົ້າ ໄມ້ທີສາມຍັງມີໂອກາດຢູ່ເນາະ, ຂ້ອຍຈະຄູນເງິນເປັນໄມ້ທີສາມໃນໄມ້ນີ້ເດີທຸກຄົນເດີ. ຖ້າວ່າແທ່ງທຽນນີ້ມັນລົງມາຍາວເດີທຸກຄົນເດີ, ຖ້າມັນລົງມາຍາວແລ້ວມັນບໍ່ຈົ່ງໄສ້ໄວ້ນີ້ ຂ້ອຍຈະລອງຊື້ລອງເບິ່ງເດີ. ຖ້າມັນລົງມາຍາວຈັ່ງຊີ້ ໂອເຄ ຊື້ ມາ. ຖ້າວ່າມັນລົງມາຍາວຜິດປົກກະຕິຈັ່ງຊີ້ ມີໂອກາດຂຶ້ນຂຽວໄດ້. ສວນເດ້ອາຈານ. ຕາມໄດ້ສວນໄດ້ທຸກຄົນ, ຕາມໄດ້ສວນໄດ້ເລີຍ. ມາ ເພາະວ່າຊ່ວງນີ້ກະມາລໍລຸ້ນມັນນຳກັນເນາະ. ມັນເປັນແນວໂນ້ມຂາລົງເນາະ, ແຕ່ວ່າຂ້ອຍນີ້ຈັບຈັງຫວະສວນເທຣດເນາະ, ຈັບຈັງຫວະສວນເທຣດ. ແຕ່ແນະນຳກະບໍ່ຢາກໃຫ້ທຸກຄົນເຮັດຕາມ ຖ້າວ່າມີງົບນ້ອຍເນາະ, ບໍ່ມີງົບຄູນເງິນນີ້ຢ່າເຮັດຕາມເນາະ, ແນະນຳໃຫ້ເທຣດຕາມເທຣນດີກວ່າເນາະ. ມາ ອໍເດີນີ້ຈັ່ງໃດກະວິນໃຫ້ໄດ້ລະ. ເຫັນບໍ່ທຸກຄົນເນາະ? ທຸກຄົນສັງເກດເບິ່ງເດີເນາະ, ແນວໂນ້ມຂາລົງນີ້ ເຫັນບໍ່? ຄືແທ່ງທຽນນີ້ນີ້ ມັນກໍ່ໂຕລົງມາແດງຍາວໆເນາະ. ຫຼັງຈາກນັ້ນແທ່ງທຽນແດງໂຕນີ້ມັນລົງມາຍາວຜິດປົກກະຕິເນາະ, ມັນເຮັດໃຫ້ມີການຜັກດັນລາຄາຂຶ້ນໄປເປັນແທ່ງທຽນຂຽວເນາະ. ຄືໂຕນີ້ຄືກັນ ເຫັນບໍ່? ມັນຈະລົງມາຍາວເນາະ, ລົງມາຍາວຈັ່ງຊີ້ ມີໂອກາດຂຶ້ນໄປ. ມາ ລອງຕາມເນັດວອລຸມເດີບາດນີ້ເດີ, ລອງຕາມອິນດິເຄເຕີໂຕນີ້ເນາະ. ມາ 20 ຫຼຽນ ອໍເດີນີ້ທຸກຄົນ, ຂ້ອຍຈະຕາມຊື້ອີກໄມ້ເດີ. ຂ້ອຍຈະລອງຕາມຊື້ອີກໄມ້ ເພາະວ່າເນັດວອລຸມຊີ້ລົງເນາະ, ອິນເຕີເນັດຢາກຊ້າໜ້ອຍໜຶ່ງທຸກຄົນເນາະ. ໂອ້ ບໍ່ໜ້ອຍລະເນາະ ເບິ່ງຊົງນີ້ໄດ໋ ອິນເຕີເນັດ. ເອີ ເຕືອນອາຈານແບບນີ້ແຫຼະອາຈານ. ຮະ ອີ່ຫຍັງເກາະທຸກຄົນ? ອິນເຕີເນັດຢາກຊ້າແດ່ໜ້ອຍໜຶ່ງນະ. ໂຕ ເມຣາບິດເລີຍ. ໂອ້ ສວນອາຈານ ແທ່ງນີ້ສວນອາຈານ. ໂອເຄ ໂອ້ ສະແດງວ່າຍັງບໍ່ສະຫຼັບເນາະ, ຄິດວ່າມັນຊິສະຫຼັບຂຶ້ນໄປໄດ້. ໂອເຄ ສະແດງວ່າຍັງເປັນຂາລົງ. ອ້າຍລົງອັນຂາຍຢ່າງດຽວແມ. ໂອ້ ໂອກາດວິນມັນສູງປານໃດ. ຈັ່ງວ່າເນາະ, ດຽວລໍຖ້າແປັບໜຶ່ງ ເພາະບໍ່ເຊື່ອວ່າມັນຊິລົງມາຢ່າງດຽວເນາະ. ມາ ມັນຊິລົງມາສ່ຳໃດ? ມັນລົງໄດ້ ມັນກໍຕ້ອງຂຶ້ນໄດ້. ມາ ສາຍສວນທຸກຄົນເນາະ, ນີ້ແຫຼະສາຍສວນເຂົາວ່າເນາະ. ໂອເຄ ປັບເງິນ ມາ ໂອເຄ ອໍເດີນີ້ ອໍເດີນີ້ຕາມເນັດວອລຸມຂາຍ ມາ. ໂອ້ຍ ຢ່າລູກ. ໂອ້ ແທ່ງນີ້ລົງມາແດງ. ອີກເບິ່ງ ລົງມາແດງ. ໂອ້ ທຸກຄົນເນາະ ອໍເດີນີ້ເດີເນາະ ມາລຸ້ນມານຳກັນ. ຖ້າແຮງຂາຍບໍ່ມາຫຼາຍອີ່ຫຼີນີ້ ບໍ່ສາມາດລົງຕໍ່ໄດ້ດອກ. ແຕ່ວ່າຕອນນີ້ກໍ ຂຽວມັນ ຄັນບໍ່ມີຂຽວແລ້ວມັນຊິແດງຕໍ່. ແມ່ນໆໆໆ ມາ ປິດແດງໄດ້ອາຈານ ອໍເດີນີ້. ຕ້ອງໄດ້ແລ້ວລະ ບິດຄອຍນີ້ລົງມາແຮງແທ້. ຄັນແທ່ງເຮົາຖ້າເປັນຂຽວແລ້ວຂາຍໂລດ. ແມ່ນໆໆ ພັກໂຕມັນຈະລົງຕໍ່ເນາະ. ແທ່ງນີ້ມື້ກີ້ນີ້ກໍເປັນຂຽວແລ້ວເນາະ. ໂອ້ໂຫ ຍັງແດງມາອີກທຸກຄົນເນາະ. ໃຜພັດໄປ ໂອ້ ໂຄດງາມເລີຍອາຈານ. ໂອ້ໂຫ ຈົນກວ່າອິນດິເຄເຕີສອງເສັ້ນໂຕນີ້ຫ່າງອອກຈາກກັນເດີທຸກຄົນເດີ. ຕອນນີ້ມັນຂະໜານກັນລົງງາມໆຈັ່ງຊີ້ ເຮົາບໍ່ຄວນທີ່ຈະສວນມັນເນາະ. ປັບເງິນມາ. ເອົາ ອໍເດີນີ້ຂາຍອີກໄມ້ ຂາຍອີກໄມ້. ຖ້າວ່າມັນເປັນຂຽວຍາວຈັ່ງຊີ້ ຈະຂາຍອີກກ່ອນເນາະ ເພາະວ່າມີໂອກາດພັກໂຕແລ້ວລົງຕໍ່ ມີໂອກາດພັກໂຕລົງຕໍ່. ຕາມ ຕາມຈານ ພາດກໍຮຸດເງິນຈານ. ມາລຸ້ນມານຳກັນ. ຕາມເດີຈານ. ນ້ອງຍັງຕິດລົບແຕ່ຕອນສວຍພຸ້ນ ແກ້ພອດຍັງເຫຼືອ 4 ຫຼຽນ. ວ່າ ໂອ້ ຕິດລົບກັນມາບັດນີ້. ວ່າຕິ ອໍເດີດຽວອະ. ເອົ້າ ຈັ່ງໃດ ອໍເດີນີ້ ບໍ່ວ່າຊິຂຶ້ນໄປສອງຂຽວ ປົກກະຕິມັນຕ້ອງລົງມາແດງນະ ພັກໂຕຂຽວນະ. ໄດ້ບໍ່? ປ່ຽນເທຣນແລ້ວບໍ່? ໄດ້ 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 ອໍເດີນີ້ແດງໄດ້ ແດງໄດ້ ຈັ່ງໃດກະແດງ. ນີ້ ຖ້າວ່າແທ່ງທຽນມັນລົງມາບໍ່ກາຍໄສ້ທຽນໂຕນີ້ເດີ ມັນມີໂອກາດປັບໂຕເນາະ. ຖ້າວ່າມັນລົງມາອີກແທ່ງໜຶ່ງປະມານນີ້ ແລ້ວກະໄຊເວ ມັນຈະໄຊເວກ່ອນໃດ໋ ມັນບໍ່ໄດ້ກັບຂຶ້ນມາດຽວເດ້ເນາະ ມັນຈະໄຊເວກ່ອນ ກາບມັນຈະໄຊເວກ່ອນ. ມາ ເຫັນ ປັບເງິນ ອໍເດີນີ້ ອໍເດີນີ້ ໂອເຄ ເອົາຂາຍອີກບາດໜຶ່ງມາ. ຖ້າວ່າມັນເປັນຂຽວຈະຂາຍເດີ ຕາມເນັດວອລຸມໄປເນາະ ເພາະວ່າເນັດ ໂອ້ຍ ຢ່າລູກ. ໂອ້ ມັນລົງມາແດງເນາະ ມັນລົງມາແດງຕອນ 1 ວິເນາະ ລົງມາແດງຕອນ 1 ວິເນາະ. ມາ ມາລຸ້ນມານຳກັນທຸກຄົນເນາະ ວ່າມັນຈະກໍ່ໂຕລົງມາອີກໄດ້ບໍ່? ໂອ້ ຢ່າແລ້ວ ຈັ່ງໃດລູກ? ໂອ້ ເສຍດາຍ ເນັດວອລຸມມັນລົງມາຕອນທ້າຍ. ໂອ້ ແທ່ງນີ້ ມັນລົງມາວິສຸດທ້າຍເນາະອາຈານເນາະ. ແມ່ນໆ ມັນລົງມາວິສຸດທ້າຍ. ໂອ້ຍ ເຫັນບໍ່? ໂອ້ ເສຍດາຍ ແມ່ນນັ້ນນີ້ ຄັນມັນລົງມາໄວນີ້ ຂ້ອຍຈະຊື້ແຫຼະເນາະ ແທ່ງນີ້ນີ້ ແຕ່ວ່າມັນລົງມາຕອນທ້າຍເນາະ. ໂອເຄ ມັນອາດຈະໄຊເວເດີທຸກຄົນເດີ ບາດນີ້ເດີ ມັນອາດຈະໄຊເວ ອາດຈະຂຽວແດ່ແດງແດ່ເດີ. ຂ້ອຍສັງເກດເບິ່ງຕາມແທ່ງທຽນໂຕນີ້ເນາະ ຖ້າວ່າມັນລົງມາບໍ່ກາຍ ມາ ລອງຕາມເນັດວອລຸມອີກໃໝ່ເດີ. ລອງຕາມເນັດວອລຸມອີກໃໝ່ ອໍເດີນີ້ຈັດຊື້ເລີຍ. ລອງເບິ່ງດູ ມັນຊິສະຫຼັບຂຶ້ນໄປໄດ້ບໍ່? ຂໍສວນອາຈານແທ່ງນີ້. ໂອເຄ ມາ ຍັງໝັ້ນໃຈຢູ່ ມັນຍັງຢູ່ໃນກອບໃນຂາລົງຢູ່. ໂອເຄ ສະແດງວ່າຍັງລົງມາຕໍ່ຍາວໆຢູ່ເນາະ. ໂອ້ ເນາະ ມາ ບໍ່ມີຫຍັງ ລາຄາມັນອາດຈະລົງມາປະມານ 84700. ມັນຊິລົງມາທະລຸຮອດ 80000 ຖ້ວນລະຕິນີ້ ຈັ່ງໃດ? ລາຄາຄຳມັນຂຶ້ນເດ້ອາຈານ. ແມ່ນໆໆ ໂອ້ໂຫ ທຸກຄົນເນາະ ຍັງລົງມາແດງຕໍ່ເນາະ ຍັງລົງມາແດງຕໍ່. ໂອ້ ເສຍດາຍບໍ່ຂາຍ ກໍຂາຍໃຫ້ສຸດເລີຍເນາະ ຊື້ກໍຕ້ອງຊື້ໃຫ້ສຸດເລີຍເນາະ ຈະເປັນການດີເນາະ. ຊື້ໆຂາຍໆນີ້ອັນຕະລາຍເດີທຸກຄົນເດີ. ທອງຄຳລາຄາ 56 ລ້ານເລີຍເດ້. 57 ແລ້ວ. ມາ ປິດໄມກ່ອນທຸກຄົນ ມີສຽງລົບກວນໜ້ອຍໜຶ່ງ ປິດໄມກ່ອນ. ນີ້ອາຈານ. ໂອເຄ ອໍເດີນີ້ທຸກຄົນ ຕາມຂາຍເດີ ຂາຍ ຂາຍ ຂາຍ. ໃຜວ່າເປີດໄມຄືສຽງດັງແທ້? ອັນເວລາເປັນເງິນເປັນຄຳຕິອາຈານ ຂັບລົດກະເທດ. ໂອ້ ໃຈເຢັນໆ ໃຈເຢັນໆ. ເອົ້າ ເຂົາວ່າເວລາເປັນເງິນເປັນຄຳ ອັນນີ້ລະ. ບໍ່ຟ້າວ ບໍ່ຟ້າວ. ອໍ ເມື່ອກີ້ກຳໄລ 2 ຫຼຽນແລ້ວລົບອີກ. ແມ່ນຫວາ? ໂອ້ ໂອ້ຍ ຈັ່ງໃດລູກ ລົງມາ ລົງມາ ອໍເດີນີ້ພັກໂຕແດງໄດ້ບໍ່? ລົງມາແດງໄດ້ ລົງມາແດງໄດ້ ອໍເດີນີ້ ຈັ່ງໃດກະແດງ ໜ້ອຍກະແດງ ອຶບ ໂອ້ໂຫ ຕາມເນັດວອລຸມເນາະ. ສວຍເລີຍອາຈານ ອໍເດີເງິນອາຈານ. ໂອເຄ ປິດໄມກ່ອນ ໃຜຂັບລົດຢູ່ ຂັບລົດກະເທດບໍ່ໄດ້ຕິ? ຄັນວ່າມັນສຽງບໍ່ດັງນີ້ໄຄແນ່ເນາະ ແຕ່ວ່າສຽງມັນດັງ ມັນຢາກລົບກວນໜ້ອຍໜຶ່ງເນາະ ປິດໄມໃຫ້ແດ່ເດີ. ໂອເຄ ມາ. ບໍ່ ເຂົາເຈົ້າຢ້ານບໍ່ທັນເດ້ອາຈານ ຕຶງໂພດ. ອໍ ໂອເຄ ເອົາ ຜ່ານກ່ອນເດີ ໄມ້ນີ້ ໃຈເຢັນໆ. ໂອ້ ເວລາເປັນເງິນເປັນຄຳເນາະ. ຂັບລົດກໍຟ້າວປິດໄມແມ້. ເປັນເງິນເປັນຄຳໂພດອັນນີ້. ໂອ້ ເປັນເງິນເປັນຄຳໂພດຕິ. ໃຈເຢັນໆ ໃຈເຢັນໆ ລະມັນບໍ່ປິດດອກເນາະ ຂ້ອຍກະເທດເປັນປະຈຳຢູ່ເນາະ. ມາ ໃຈເຢັນໆ ມາ ດຽວລໍຖ້າແປັບໜຶ່ງ. GJ ປິດໄມໃຫ້ແດ່ເນາະ GJ. ໂອ້ໂຫ ບໍ່ແມ່ນເປີດໃສ່ທໍ່ຄວັນລົດບໍ? ອໍເດີນີ້ຂໍອໍອິນເລີຍໄດ້ບໍ່? ຢ່າຫາທຳເນາະ ຢ່າຫາທຳເນາະ. ໂອ້ ບໍລິຫານທຶນໄປແມ່ນແຫຼະດີທີ່ສຸດ. ມາ ອໍອິນ 1 ຫຼຽນນີ້ຄືຢູ່ເນາະ. ໂອເຄ ຍັງເປັນຂາລົງຢູ່ເນາະ ປັບເງິນ. ອໍເດີນີ້ມາເບິ່ງນຳກັນ ເລີ່ມໄຊເວລະ ບໍ່ຫຼຸດ 85000 ເນາະ. ມີໂອກາດພັກໂຕໄດ້ອາຈານ. ໂອເຄ ອໍເດີນີ້ທຸກຄົນເນາະ ຕາມຊື້ເດີ. ລອງເບິ່ງດູ ແຮງຊື້ມັນຄືຈວດໆແທ້ວະ. ຕາມຊື້ເດີ ມາລຸ້ນມານຳກັນວ່າມັນຈະຂຶ້ນສອງຂຽວໄດ້ບໍ່? ເພາະວ່າທີ່ຜ່ານມານີ້ບໍ່ເຄີຍເກີດມາເປັນສອງແທ່ງທຽນຂຽວທີ່ຕິດກັນຈັກເທື່ອ. ແຕ່ເປັນຫຍັງ ອໍເດີນີ້ເດີທຸກຄົນເດີ ທຸກຄົນ ສັງເກດ ສັງເກດເບິ່ງເສັ້ນສີສົ້ມເດີທຸກຄົນເດີ ມັນເລີ່ມກົງແລ້ວເດີ ເລີ່ມກັບແລ້ວເດີ ເສັ້ນສີສົ້ມນີ້ເຫັນບໍ່? ສັງເກດເບິ່ງດີໆ ຖ້າໃນກໍລະນີທີ່ເສັ້ນມັນເລີ່ມກົງ ເລີ່ມຂະໜານກັນລະ ມັນເລີ່ມປັບໂຕເປັນເທຣນຂາຂຶ້ນ ມັນຈະເລີ່ມກັບໂຕ ເຫັນບໍ່? ເຮົາສັງເກດເບິ່ງເລີຍເນາະ ມັນລົງມາມັນຈະໄຊເວຕົງນີ້ປຶບໆ ຫຼັງຈາກນັ້ນເທຣນຂາຂຶ້ນມັນຈະຕາມມາ ເທຣນຂາຂຶ້ນມັນຈະຕາມມາ ບໍ່ຊັ້ນກໍໄຊເວກ່ອນ. ຖ້າວ່າແທ່ງນີ້ເປັນຂຽວນີ້ ມີໂອກາດເນາະ ໂອເຄ ຖ້າວ່າມັນເປັນແດງ ເຮົາຈະກຽມຊື້ເດີທຸກຄົນເດີ. ສັງເກດເບິ່ງແທ່ງທຽນລໍຖ້າເດີ ຖ້າແທ່ງທຽນລໍຖ້າເປັນແດງນີ້ ເຮົາຈະຊື້ ໂອເຄ ຊື້ ຊື້ເລີຍເນາະ ມາ ຕາມໄດ້ສ່ວນໄດ້ທຸກຄົນເນາະ ວິເຄາະໄປນຳກັນ ມັນບໍ່ມີຄຳວ່າ 100% ເນາະ. ມາ ດຽວມາລຸ້ນມານຳກັນວ່າມັນຈະເປັນໄປຕາມການວິເຄາະຂອງເຮົາບໍ່. ມາ ອໍເດີນີ້ນ້ອງຂໍຜ່ານເດີອາຈານ. ໂອເຄ ມາລຸ້ນມານຳກັນ. ຢ່າລູກ ໂອ້ ຍັງລົງມາຕໍ່ເສີຍບໍ່ໄດ້ຕິ? ໄດ້ໆ ອໍເດີນີ້ຈັ່ງໃດກະຕ້ອງຂຶ້ນຂຽວໄດ້ລະ. ເອີ ເຫັນບໍ່ທຸກຄົນ? ສັງເກດເຫັນເສັ້ນສີສົ້ມ? ເອົ້າ ຂຽວຕິລູກ ຕຶບ ໂອ້ ນິ່ງກິບເລີຍ. ໂອ້ ເສຍດາຍບໍ່ຂຶ້ນ. ໂອ້ ຍັງລົງມາແດງຕໍ່ ຍັງໄຊເວຢູ່ ສະແດງວ່າຍັງໄຊເວເນາະ. ສ່ວນຫຼາຍແມ່ນອອກຕາມສີເດີທຸກຄົນເດີ ອອກຕາມສີ ປຶບ ປຶບ ບໍ່ເປັນແທ່ງທຽນສະຫຼັບໃຫ້ເນາະ. ໂອເຄ ປັບເງິນ. ຖ້າວ່າອໍເດີນີ້ເປັນສາມແທ່ງທຽນແດງ ຂ້ອຍຈະຕາມຊື້ ຂ້ອຍຈະຕາມຊື້ເນາະ. ມາ ຕາມໄດ້ໂຊນໄດ້ທຸກຄົນເນາະ. ມາ ຈັດຊື້ເລີຍ. ມາລຸ້ນເບິ່ງນຳກັນເນາະ ເພາະວ່າໂຊນນີ້ກະ ເສັ້ນໂຕນີ້ນີ້ຍັງບໍ່ຕັດກັນເທື່ອເດີທຸກຄົນເດີ. ເຮົາຍັງກາຣັນຕີບໍ່ໄດ້ວ່າມັນຈະຂຶ້ນເນາະ. ຖ້າໃນກໍລະນີທີ່ເສັ້ນມັນຍັງຂະໜານກັນຈັ່ງຊີ້ ມັນກະໄຊເວ ມັນກະໄຊເວກ່ອນເນາະ. ມາ ມັນເກີດສາມແດງສາມຂຽວຕໍ່ໄປ. ມີໂອກາດເປັນໄປໄດ້. ມັນກໍຊິກັບໂຕຂຶ້ນເນາະ. ແມ່ນ ຖ້າວ່າມັນເກີດມາສາມຂຽວລະ ມີໂອກາດກັບໂຕຂຶ້ນໄປ ແຕ່ວ່າຕອນນີ້ຍັງບໍ່ເຫັນຂຽວຮອດສາມເນາະ ຂຽວມີແຕ່ສອງ. ໂຕນີ້ມັນຍັງໄຊເວ. ຂຽວລູກ ຂຽວ ພັກໂຕນີ້ນະ. ເອົ້າ ເຂົາພັກໂຕນີ້ນະ. ໂອ້ ບໍ່ໄດ້ ລົງມາແດງໜຶ່ງວິສຸດທ້າຍ. ໂອ້ ເສຍຫາຍເລີຍແທ່ງນີ້. ໂອ້ ທຸກຄົນເນາະ ບໍ່ໄດ້ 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 ຈັ່ງຊີ້ເຮັດກັນແຮງໂພດ. ໂອ້ ເສຍດາຍ. ດີດປຶດບາດດຽວ. ໂອເຄ ບໍ່ເປັນຫຍັງ ປັບເງິນ. ວ້າຍ ຄູນເງິນ ຄູນເງິນອາຈານ. ໂອ້ ອໍເດີນີ້ຜ່ານກ່ອນເດີ ຖ້າວ່າມັນຍັງເປັນຂຽວຈັ່ງຊີ້ນີ້ຜ່ານກ່ອນ. ເພາະວ່າຫຍັງ ເນັດວອລຸ່ມຊີ້ຂຶ້ນຈັ່ງຊີ້ເດີເນາະ. ຂ້ອຍມັກຊື້ເລີຍແຫຼະ ອໍເດີນີ້ ແຕ່ວ່າອັນຕະລາຍເນາະ ຂ້ອຍກໍເລີຍຂໍຜ່ານເນາະ ຂໍຜ່ານກ່ອນ. ເພາະວ່າຫຍັງ ມັນມີໂອກາດລົງມາແດງໄດ້ເນາະ ຖ້າວ່າມັນພັກໂຕຈັ່ງຊີ້ເດີ. ມາລຸ້ນມານຳກັນ. ໃຈໜຶ່ງກໍຢາກຕາມຊື້ໃຫ້ສຸດ ແຕ່ວ່າໃຈໜຶ່ງກໍຢາກຕາມເນັດວອລຸ່ມ. ເຮົາກໍຕ້ອງລໍກ່ອນ ລໍຖ້າແປັບໜຶ່ງ. ສະແດງວ່າຍັງເປັນແດງຢູ່ເນາະ ເຫັນບໍ່? ຕາມຊື້ໄວໂພດເນາະ. ເອົ້າ ເອົ້າ ຂຶ້ນຂຽວ. ໂອ້ ທຸກຄົນເນາະ ຂຶ້ນຂຽວເສີຍ. ໂອ້ ແຮງຊື້ເລີ່ມເຂົ້າມາແລ້ວນະ. ໂອ້ ແທ່ງທຽນອັນຕະລາຍເນາະ ວິເຄາະຍາກ ມັນເປັນແທ່ງທຽນນ້ອຍທຸກຄົນເນາະ ເປັນແທ່ງທຽນທີ່ໂຄດນ້ອຍເລີຍເນາະ. ມາ ຊື້ໄດ້ເດ້ອາຈານ ອໍເດີນີ້. ຖ້າເປັນໄປໄດ້ນີ້ ເຮົາລໍຖ້າໃຫ້ມັນຜ່ານຊ່ວງນີ້ເນາະ. ໂອເຄ ມາ ຈະລອງຊື້ລອງເບິ່ງດູ. ອໍເດີນີ້ຕາມເນັດວອລຸ່ມຊື້ໄປເນາະ ເພາະວ່າມັນເປັນແທ່ງທຽນແດງຈັ່ງຊີ້ກະມີໂອກາດ ນ້ອງກໍຊື້ໄວ້ກ່ອນ. ອໍເດີນີ້ຄ່ອຍສວນເດີອາຈານ. ຕາມໄດ້ສວນໄດ້. ມາ ດຽວມາລຸ້ນມານຳກັນ. ວອລຸ່ມມັນເຄື່ອນທີ່ແຮງຂະໜາດ ບໍ່ ມັນຄ່ອນຂ້າງທີ່ຈະ ແຮງຊື້ມັນກັບໂຕຂຶ້ນມານີ້ ມັນອາດຈະກັບຂຶ້ນໄດ້. ແມ່ນໆ ແຮງຊື້ແຮງຂາຍຍັງຕີກັນຢູ່ຊ່ວງນີ້ເນາະ ມັນຍັງດີດປຶດປັດ ປຶດປັດ ປຶດປັດຢູ່. ຂຽວຕິລູກ ທະລຸຂຶ້ນໄປ ທະລຸເສັ້ນໂຕນີ້ຂຶ້ນໄປ. ໂອເຄ ຂຶ້ນໄປ ທະລຸຂຶ້ນໄປ. ໂອເຄ ຖ້າວ່າທະລຸຈັ່ງຊີ້ບໍ່ມີບັນຫາເນາະ ຂໍພຽງແຕ່ມັນກາຍເສັ້ນໂຕນີ້ຂຶ້ນໄປ. ເຫັນບໍ່ອາຈານ ວ່າແລ້ວ ມັນຕ້ອງຂຶ້ນໄດ້. ໂອເຄ ມາ ເວລາຍັງເຫຼືອ 5 ນາທີ ກຳໄລໄດ້ 100 ກັບ 4 ເຫຼືອອີກຫຼຽນດຽວກໍແກ້ພອດໄດ້ແລ້ວອາຈານ. ແກ້ໄປອີກຈັກໄມ້ໜຶ່ງເນາະ ວິນອີກຈັກໄມ້ໜຶ່ງນີ້ ຂໍພັກກຳໄລມາ 100 ປາຍແລ້ວເນາະ. ໂອເຄ ອໍເດີນີ້ຈັດຊື້ຕາມແທ່ງທຽນສະຫຼັບ ຕາມເນັດວອລຸ່ມ. ມາ ເຮົາມາເບິ່ງນຳກັນ ອໍເດີນີ້ ສະຫຼັບແບບຂຽວແດງ ຕາມອາຈານ ວອລຸ່ມມັນງາມຈັດ ຕາມເລີຍ. ດຽວເຮົາມາລຸ້ນ ນີ້ມັນສະຫຼັບຂຽວແດງ ຂຽວແດງເລີຍນີ້. ລົງມາ ສະຫຼັບຂຽວແດງ ຂຽວແດງວ່າ. ໂອ້ຍ ຈັ່ງໃດລູກ ສະຫຼັບໄດ້ບໍ່ຕອນນີ້? ໂອ້ ລົງມາເປັນແດງ ໄດ້ບໍ່ທຸກຄົນ ໄດ້ບໍ່ ໄດ້ບໍ່? ອໍເດີນີ້ປິດຂຽວໃຫ້ເຮົາໄດ້ບໍ່? ຂຶ້ນໄດ້ ຂຶ້ນໄດ້ ອາຈານ ຂຶ້ນໄດ້ ໄດ້ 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 ຂຽວໄດ້ ຂຽວໄດ້ ຂຽວໜ້ອຍກະຂຽວ ເອົ້າ ໂອ້ຍ ໂອ້ຍ 1 ວິສຸດທ້າຍ ໂອ້ໂຫ ຄິດວ່າ ວິນາທີສຸດທ້າຍບໍ? ໂອ້ ເຫັນບໍ່ທຸກຄົນເນາະ ມັນຈະໄຊເວເດີທຸກຄົນເດີ ເສັ້ນໂຕນີ້ມັນຕັດກັນຈັ່ງຊີ້ ເຫັນບໍ່ ມັນຈະໄຊເວເນາະ ປຸບປັບ ປຸບປັບ ມັນຈະໄຊເວກ່ອນ ກ່ອນທີ່ວ່າ ອີກອໍເດີໜຶ່ງບໍ່ອາຈານ? ແມ່ນໆ ຄູນເງິນວິນອີກຈັກອໍເດີໜຶ່ງ ເຮົາກໍພັກເດີ. ໂອເຄ ມາ ອໍເດີນີ້ທຸກຄົນເນາະ ຖ້າວ່າເປັນລັກສະນະແບບນີ້ ໂອເຄ ຕາມຊື້ອີກ ຊື້ໃຫ້ສຸດບາດນີ້ ຕາມຊື້ເລີຍ ຕາມຊື້ເລີຍ. ມາ ເປັນຂຽວກະຢ່າມັນ ແຕ່ວ່າຈຸດນີ້ນີ້ເຮົາສາມາດຕາມຊື້ໄດ້ແລ້ວ ຕາມທີ່ເບິ່ງເນາະ ຕາມທີ່ເບິ່ງນີ້ຕາມຊື້ມີໂອກາດຂຶ້ນ. ຂໍໃຫ້ວິນເດີ ວິນອໍເດີນີ້ຄືວ່າລົ້ມພອດໄດ້ເດ້ນີ້ ແກ້ພອດໄດ້ນີ້. ອ້າວ ຈັ່ງໃດລູກ ບໍ່ເປັນໄປຕາມທີ່ຄິດ ບໍ່ເອົາເດ້ ໄດ້ບໍ່? ໂອ້. ໂອ້ ໄດ້ນະ ອໍເດີນີ້ຂຽວ ໄດ້. ໂອເຄ ໂອເຄ ນິ່ງໄວ້ລູກ ນິ່ງໄວ້ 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 ປຶບ ໂອເຄ. ໄດ້ບໍ່ທຸກຄົນ ໄດ້ບໍ່? ງາມໆບໍ່? ໂອ້ໂຫ ງາມໆ ງາມອາຈານ ງາມໆ ງາມໆ. ມັນຈະໄຊເວເນາະທຸກຄົນເນາະ ຫຼັງຈາກທີ່ມັນລົງມາຫຼາຍເຕີບເນາະ ບິດຄອຍເນາະ ລົງມາຫຼາຍເຕີບ ແລ້ວກະເລີ່ມໄຊເວເນາະ ເຫັນບໍ່? ໂອ້ໂຫ ມີໂອກາດກັບໂຕເປັນຂາຂຶ້ນເດີບາດນີ້ເດີເນາະ. ຍັງອີກໄມ້ໜຶ່ງອາຈານ ຍັງເຫຼືອຫຼຽນດຽວໜຶ່ງອາຈານ. ບໍ່ວ່າ ກຳໄລມາ 122 ຫຼຽນໃນຮອບນີ້ເນາະ ເວັນນີ້ກະກຳໄລ 100 ປາຍ. ໂອເຄທຸກຄົນເນາະ ກະສຳລັບຮອບນີ້ກະຖືວ່າເຮົາກະໄດ້ກຳໄລມາຫຼາຍເຕີບແລ້ວເນາະ ເຮົາກະພັກເນາະ ພັກກ່ອນເດີ ເວລາກະພໍດີເບິດ. ພາດແດ່ ໂອເຄ ວິນແດ່ Thank you thank you ອາຈານ. ໂອເຄ ມາ ຖືວ່າກຳໄລຄືເກົ່າ ແຕ່ວ່າຫຼັກໆເນາະ ສັງເກດເບິ່ງແນວໂນ້ມເນາະ ມັນເປັນຂາລົງນີ້ ຢ່າສວນເທຣນທຸກຄົນເນາະ ຕາມເທຣນຈະເປັນການດີເນາະ ເທຣນຕາມເທຣນ. ຖ້າວ່າເຮົາສາຍສວນນີ້ກໍຕ້ອງອາໄສໃນການຄູນເງິນເນາະ ແຕ່ວ່າລໍຈັງຫວະດີໆໄດ໋ເນາະ ຊິໄປສວນມົ້ວຊົ່ວນີ້ບໍ່ເອົາເນາະ ສັງເກດເບິ່ງແທ່ງທຽນມັນດີໆເນາະ. ໂອເຄ ເອົາ ສຳລັບຮອບນີ້ກໍພັກກ່ອນທຸກຄົນເນາະ ເອົາໄວ້ເປັນມື້ໜ້າເນາະ ກໍເອົາມາຮ່ວມມີດຕິ້ງເທຣດຂອງຂ້ອຍໃໝ່ເນາະ. ຕັ້ງໃຈສຶກສາ ທຸກໆການລົງທຶນມີຄວາມສ່ຽງເນາະ ເທຣດໄດ້ຕາມເປົ້າແລ້ວກໍພັກເນາະ ມີເປົ້າໄດ້ເປົ້າເສຍໃຫ້ມັນຊັດເຈນເດີ. ໂອເຄ ເຈີກັນໃໝ່ມື້ໜ້າທຸກຄົນເນາະ. ສຳລັບຮອບນີ້ກໍບາຍບາຍເນາະ ການເດີນເງິນກໍເປັນສິ່ງສຳຄັນເນາະທຸກຄົນເນາະ. ໂອເຄ ສຶກສາເດີຈານ ໂອເຄ ສຸດຍອດຫຼາຍ. ໂອເຄ ບາຍບາຍທຸກຄົນ ບາຍບາຍ.